ເຈົ້າເປັນພໍ່ໃຫຍ່ບ້ານ ໄດ້ຄິດອ່ານຫາຄວາມສຸກ ເປັນປະທານປະມຸກ ບຳລຸງສຸກ ກຳຈັດທຸກແກ່ປະຊາດອກຊາວບ້ານ. ບຸນທີ່ທຳທານສ້າງ ຈົ່ງເປັນທາງກ້າວໄຕ່ ເປັນບັນໄດໄຕ່ເຕົ້າ ພາເຈົ້າໃຫ້ຮຸ່ງເຮືອງ. ຢ່າສູ່ມີເຫດເລື່ອງເຄືອງຂຸ່ນໃນຫົວໃຈ ຍາມປາໄສຕັກເຕືອນ ເພື່ອນປະຊາໃຫ້ຍໍຍ້ອງ. ການປົກຄອງລູກບ້ານ ທຳງານເພື່ອຊາດ ໃຫ້ສະຫຼາດຮອບຮູ້ ປະຕູເຊື່ອມເສື່ອມຈະເລີນ ຈົນຊາວບ້ານໄດ້ເອີ້ນວ່າພໍ່ໃຫຍ່ໃຈພະ. ໃຫ້ເຈົ້າມີມານະ ຜາບໝູ່ໂຈນຄົນຮ້າຍ ໃຫ້ເປັນນາຍຄົນກ້າ ອະວິຊາໃຫ້ລົ້ນຫຼັ່ງ. ຂໍໃຫ້ສຸກສົມຫວັງ ເນົາບັນລັງປາສາດແກ້ວ. ຢູ່ໃນປຶ້ມເຫຼັ້ມນີ້ເນາະ ຈັນສຸກເປີດໂຕປຶ້ມເຫຼັ້ມໃໝ່ ເປັນຄຳອວຍໄຊໃຫ້ພອນພໍ່ບ້ານ ຫຼືວ່ານາຍບ້ານນັ້ນເອງເນາະ. ມີຫຼາຍຄົນເພິ່ນຂໍກັນເຂົ້າມາເນາະ ແລ້ວຕອນນີ້ຈັນສຸກເປີດໂຕປຶ້ມເຫຼັ້ມໃໝ່ ອັນນີ້ເປັນປຶ້ມຫົວເຫຼັ້ມທີ 3 ເນາະ. ຢູ່ໃນນີ້ກໍຈະມີຄຳອວຍໄຊໃຫ້ພອນພໍ່ບ້ານ ຫຼືວ່ານາຍບ້ານ ແລ້ວກະຢູ່ໃນປຶ້ມເຫຼັ້ມນີ້ເນາະ ກໍຈະມີຄຳອ່າວຂວັນ ຫຼືວ່າຄຳໂອຂວັນ ຫຼືວ່າຄຳສ້າພະຂວັນນຳເຊັ່ນດຽວກັນເນາະ ແລະຢູ່ໃນປຶ້ມນີ້ກໍຈະມີຄຳບູຊາຂັ້ນໄດ ແລະປະຕູເຮືອນ ແລ້ວນອກຈາກນັ້ນກໍຍັງມີຄຳອວຍໄຊໃຫ້ພອນຂຶ້ນເຮືອນໃໝ່ນຳເນາະ. ສຳລັບປຶ້ມເຫຼັ້ມໃໝ່ ບູຊາແມ່ບັນໄດ ແມ່ຂັ້ນໄດເນາະ ແລ້ວກະຄຳອ່າວຂວັນ ຄຳໂອຂວັນ ແລ້ວກະມີຄຳຜູກແຂນໝໍພອນນຳເນາະ. ແລ້ວກໍນອກຈາກນັ້ນກໍຍັງມີຄຳອວຍໄຊໃຫ້ພອນຜູ້ບ່າວຜູ້ສາວທີ່ວ່າບໍ່ທັນໄດ້ແຕ່ງງານເນາະ FC ຂໍກັນເຂົ້າມາຫຼາຍເນາະ. ແລ້ວກໍນອກຈາກນັ້ນກໍຍັງມີຄຳອວຍໄຊໃຫ້ພອນເດັກເລັກເດັກນ້ອຍ ແລ້ວກໍຄຳອວຍໄຊໃຫ້ພອນທົ່ວໄປເນາະ. ບໍ່ເງິນໝື່ນໃຫ້ມາເກີດສວນແໜນ ບໍ່ເງິນແສນໃຫ້ມາເກີດສວນອ້ອຍ ບໍ່ເງິນເລັກເງິນນ້ອຍໃຫ້ມາເກີດຕີນຂັ້ນໄດ. ຢູ່ໃນນີ້ ມີຢູ່ໃນນີ້ເໝືອນກັນເນາະ ບົດອວຍພອນທີ່ວ່າຈັນສຸກເວົ້າຢູ່ນີ້ເນາະ. ນັບແຕ່ມື້ນີ້ຕໍ່ໄປໃຫ້ເຈົ້າມີງົວຄວາຍມ້າ ມີນາຕັ້ງເກົ້າທົ່ງ ທັງນາດົງໂຄກປ່າເປົ້າ ສາງເຂົ້າທໍພູ ນາພໍ່ຕູ້ແມ່ຕູ້ ເຮືອນອື່ນຢ່າເຮືອງເຖິງ ແຖວນາບຶງນາທາມ ຢ່າສູ່ງາມເກີນເຈົ້າ. ແລ້ວບົດໂຕນີ້ນີ້ເປັນບົດເກົ່າບົດແກ່ເນາະ ບົດໝໍພອນເພິ່ນ ສ່ວນຫຼາຍບົດໂຕນີ້ນີ້ຈະແມ່ນອວຍໄຊໃຫ້ພອນສຳລັບເປັນຜູ້ຫຼັກຜູ້ໃຫຍ່ຈັ່ງຊີ້ນະ ແລະຕົກມາໃນປັດຈຸບັນນີ້ສາມາດໃຊ້ໄດ້ທົ່ວໄປເນາະ ໃຊ້ໄດ້ທົ່ວໄປກໍຄືຜູ້ໃຫຍ່ຜູ້ນ້ອຍສາມາດນຳໃຊ້ໄດ້ເຊັ່ນດຽວກັນເນາະ. ແລະກໍຍັງມີ ຂໍໃຫ້ເຈົ້າສຸຂີໝັ້ນ ຢ່າມີວັນເກົ່າງາຍ ສຸກທາງກາຍໃຈພ່ຳພ້ອມ ຢ່າໝອງເສົ້າເກົ່າເກີນ ໃຫ້ເຈົ້າຈະເລີນໄປໜ້າ ຜິວກາຍາເຫຼືອງອາລາມ ໃຫ້ເຈົ້າງາມຢູ່ເລື້ອຍ ສະເໝືອນກ້ວຍທ່ອນລຳ. ທີ່ວ່າຈັນສຸກເວົ້າມາ ເວົ້າກ່າວໃນອີ່ຫຍັງເກາະ ກ່າວໃນໜ້າຄລິບນີ້ຈະມີຢູ່ໃນຫົວດຽວກັນເລີຍເນາະ. ສ່ວນຫຼາຍນີ້ຈະເປັນບົດອວຍພອນວ່າຊັ້ນຊະ ບົດອວຍພອນ ແລ້ວກະບົດໂຕໃໝ່ນີ້ກໍມີເນາະ. ສີ ສີ ຝ້າຍເສັ້ນນີ້ແມ່ນຝ້າຍອິນທາ ເອົາລົງມາແຕ່ເຄືອເຂົາກາດ ເປັນຝ້າຍລ້ອມປາສາດເນາະ ຂອງພະຍາພົມ ແວດວົງກົມ ຄາຖາ 108 ເພິ່ນບອກວ່າ ກັນແສດກັນຈອນ ພະຍາທອນເສກມົນຄົມໄມ້. ບົດໂຕນີ້ນີ້ກະເໝາະເນາະ ສຳລັບອີ່ຫຍັງທົ່ວໄປກໍສາມາດໃຊ້ໄດ້ເນາະ ຫຼືວ່າກັນແສດກັນຈອນເນາະ ເດັກນ້ອຍຂີ້ໄຫ້ກາງຄ່ຳກາງຄືນນີ້ເນາະ ກັນແສດກັນຈອນນະ ແມ່ນກັນເນາະ ກັນພໍ່ເກົ່າແມ່ຫຼັງບໍ່ໃຫ້ມານຳມາຢິກມາຫຍອກເດັກນ້ອຍເນາະ. ສຳລັບເດັກນ້ອຍຂີ້ໄຫ້ກາງຄ່ຳກາງຄືນ ສາມາດນຳໃຊ້ໄດ້ເຊັ່ນດຽວກັນເນາະ. ແລະນອກຈາກນັ້ນກໍຍັງມີບົດອວຍພອນອີກຫຼາຍໆບົດອວຍພອນ ບໍ່ວ່າຈະເປັນອວຍພອນອີ່ຫຍັງ ອວຍພອນປີໃໝ່ ອວຍພອນຄູ່ບ່າວສາວຈັ່ງຊີ້ນະ ກໍມີເໝືອນກັນຢູ່ໃນປຶ້ມນີ້ເນາະ. ຖ້າວ່າຜູ້ໃດສົນໃຈປຶ້ມອວຍພອນຕ່າງໆ ສາມາດທັກ ແລ້ວທີ່ວ່າຈັນສຸກອອກປຶ້ມຫົວໃໝ່ນີ້ ມີຄຳໄຫວ້ພະເຊົ້າແລງນຳເດີພີ່ນ້ອງ ໄຫວ້ຄຳສວດ ຄຳສວດມົນເນາະ. ມີ FC ຫຼາຍໆຄົນເພິ່ນຂໍກັນເຂົ້າມາວ່າ ຖ້າອອກປຶ້ມເຫຼັ້ມໃໝ່ ເອົາບົດສວດມົນໃສ່ນຳແດ່. ຢູ່ໃນປຶ້ມນີ້ມີທັງປຶ້ມຫົວດຽວມີຄົບເນາະ ເຖິງວ່າປຶ້ມຂອງຈັນສຸກນັ້ນຈະຫົວນ້ອຍ ແຕ່ວ່າມີຄົບເນາະ ມີທັງບົດສວດມົນ ເຖິງວ່າປຶ້ມຂອງຈັນສຸກນັ້ນຈະຫົວນ້ອຍເນາະ ມີ 50 ປາຍໜ້າ ແຕ່ວ່າກໍມີຄົບເນາະ ແລະຈັນສຸກກໍ ຄັດຈ້ອນ ຫຼືວ່າຄັດສັນເນາະ ສາມາດເອົາມານຳໃຊ້ໄດ້ໃນຊີວິດປະຈຳວັນເນາະ ເພື່ອວ່າໃຫ້ສອດຄ່ອງກັບຄວາມເປັນຈິງເນາະ. ຖ້າວ່າຫຼາຍໜ້າບົດຍາວໂພດ ຖ້າເຮົາຫຍໍ້ບໍ່ເປັນ ຄັດຈ້ອນບໍ່ເປັນ ອາດຈະມີຄວາມຫຍຸ້ງຍາກ ແລະກະຈະຍາວໂພດ. ເພາະສະນັ້ນ ຈັນສຸກຫຍໍ້ເຂົ້າມາ ແລ້ວກະຄັດຈ້ອນເຂົ້າມາ ເພື່ອໃຫ້ງ່າຍ ແລະ ສະດວກສະບາຍສຳລັບຜູ້ທີ່ວ່າຮຽນເວົ້າໃໝ່ວ່າໃໝ່ນັ້ນເອງເນາະ. ແລ້ວກະມີ FC ຫຼາຍໆຄົນເພິ່ນຂໍກັນເຂົ້າມາວ່າ ຈັນສຸກອອກປຶ້ມອວຍພອນເຫຼັ້ມໃໝ່ ເອົາບົດໄຫວ້ພະເຊົ້າແລງໃສ່ນຳແດ່. ຈັນສຸກກໍເລີຍຈັດໄປຕາມຄຳຂໍຂອງ FC ເນາະ ກໍຄືຄົບໃນຫົວດຽວກັນເລີຍ ມີທັງຄຳໄຫວ້ພະເຊົ້າແລງນຳເນາະພີ່ນ້ອງເນາະ. ບໍ່ວ່າຈະເປັນບົດສວດມົນເນາະ ສວດມົນ ຫຼືວ່າໄຫວ້ພະເຊົ້າແລງເນາະ ບູຊາພະລັດຕະນະໄຕ ນະມັດສະການພະລັດຕະນະໄຕ ໄຫວ້ພະລັດຕະນະໄຕສະລະນະຄົມ ຄຳໄຫວ້ພະພຸດທະຄຸນ ຄຳໄຫວ້ພະພຸດທະຄຸນ ຄຳໄຫວ້ພະທຳມະຄຸນ ແລ້ວກະສັງຄະຄຸນ ຂໍຂະມາພະລັດຕະນະໄຕ ຄຳແຜ່ເມດຕາແກ່ຕົນເອງ ແຜ່ເມດຕາແກ່ສັບພະສັດ ວັນທາໃຫຍ່ ວັນທານ້ອຍ ກໍຄືໄຫວ້ພະເຊົ້າແລງເນາະ ມີໃນຫົວດຽວກັນເລີຍເນາະ ເພື່ອຈະໄດ້ງ່າຍ ແລ້ວກະສະດວກສະບາຍ ມີທັງຄຳອ່າວຂວັນ ຫຼືວ່າໂອ້ຂວັນ ແລ້ວກະນອກຈາກນັ້ນກໍຍັງມີຄຳບູຊາແມ່ບັນໄດນຳເນາະຈ້າພີ່ນ້ອງ. ແລ້ວກະເນາະ ຖ້າວ່າຜູ້ໃດສົນໃຈປຶ້ມອວຍພອນຕ່າງໆ ເຫຼັ້ມ 3 ເນາະ ເປັນເຫຼັ້ມໃໝ່ຫົວສີຂຽວນີ້ ກໍສາມາດທັກຫາຈັນສຸກໄດ້ໂດຍຕົງທາງອິນບັອກ ຫຼືວ່າແມັດເຊັນເຈີ ຂໍ້ຄວາມເພຈ. ປຶ້ມດີມີຄຸນນະພາບ ພໍ່ແມ່ພີ່ນ້ອງປ້ອງປາຍ ຢ່າລືມນຳໄປຮຽນຊ້ອມຮຽນທ່ອງໄວ້ ເພື່ອຈະນຳມາອວຍໄຊໃຫ້ພອນໃຫ້ພໍ່ໃຫ້ແມ່ໃຫ້ພີ່ໃຫ້ນ້ອງຂອງເຮົາໃນງານຕ່າງໆ ໃຫ້ເກີດຄວາມເປັນສິລິມຸງຄຸນດີນັກແລ ເພິ່ນວ່າຊັ້ນພີ່ນ້ອງ. ຖ້າວ່າຜູ້ໃດສົນໃຈປຶ້ມອວຍພອນຕ່າງໆ ສາມາດທັກຫາຈັນສຸກໄດ້ເດີຈ້າທຸກຄົນ.